ສະບາຍດີທຸກຄົນ ທັກທາຍສະບາຍດີຍາມທ່ຽງໆ ຫາກໍໄປເອົາແນວກິນມາ. ມື້ນີ້ເປີດຄລິບມາກໍເຫັນອັນເຖົ້າແມ່ກິນເຂົ້າວັບວັບວັບ. ເພິ່ນກິນເຂົ້າກັບຫຍັງເດ້ເນາະ? ກິນເຂົ້າກັບໝົກປາຊິວ ຍາລູກເອົາມາໃຫ້ຫັ້ນລະ. ກິນເຂົ້າກັບໝົກປາຊິວ ຍາລູກເອົາມາໃຫ້ ເພິ່ນວ່າ. ແຊບອະລ່ອຍເລີຍ. ມາເດີ ມາເດີ ກິນເຂົ້ານຳແມ່ເດີ ນາງເອີຍ. ມາເດີ ມາເດີ ກິນເຂົ້ານຳແມ່ເດີນາງເອີຍ. ມາເດີ ລູກຊາຍ ລູກຊາຍ ເປັນຜູ້ຊາຍ ມາເດີ ແຊບ. ເພິ່ນເອີ້ນເອື້ອຍກັບອ້າຍນະ ເອີ້ນເອື້ອຍທິບກັບອ້າຍລູນະ. ລູກຊາຍເດ້ເພິ່ນເອີ້ນນະ. ເຄີຍເອີ້ນລູກແນວນັ້ນ ຢູ່ເຮືອນຄືກັນ ມີແຕ່ນ້ອຍ ມີແຕ່ນາງ. ບໍ່ໄດ້ເອີ້ນຊື່ເຂົາ. ແຊບບໍ່ແມ່? ແຊບ. ແນວກິນເອື້ອຍກັບອ້າຍຊື້ໃຫ້ເນາະ ເປີດກ້ອງມາກະ ອັນເຫັນເຖົ້າແມ່ກິນເຂົ້າໂລດ ເພາະວ່າໄປເອົາເຄື່ອງມາ ແລ້ວກະມາຮອດ ແລ້ວກະແຕ່ງໃຫ້ແມ່ກິນເລີຍໄດ໋ ເຮົາກະໄດ້. ເອື້ອຍຊື້ອັນ ຊື່ວ່າອີ່ຫຍັງວະ ໝົກປາແຫຼະເນາະແມ່ເນາະ. ໝົກປາ. ເບິ່ງ ບ້ານເຮົາເອີ້ນໝົກຊະເນາະ. ແຕ່ວ່າເພິ່ນໃສ່ໄມ້ຫີບປີ້ງຫັ້ນນະ ໝົກປາ ແລ້ວກະຫໍ່ສົ້ມປາໂດ ຫໍ່ສົ້ມປາໂດນັ້ນ ແມ່ຄອມຫັ້ນໄດ້ແປດຫໍ່ພຸ້ນໃດ໋. ໝົກປານ້ອຍນີ້ກະສີ່ ແຕ່ວ່າປັນໃຫ້ອັນປູ່ເຖົ້າຄອມເນາະ ປູ່ເຖົ້າຄອມ ປູ່ເຮົານີ້ແຫຼະ ໃຫ້ເພິ່ນນະສົ້ມປາໂດຫັ້ນສາມ ແລ້ວກະອັນແໜບປານີ້ ຊິເອີ້ນແໜບປາຊະ ເພິ່ນປີ້ງໃສ່ໄມ້ຫີບ ສອງຫໍ່ເນາະ ຈົ່ງມາໃຫ້ເຖົ້າແມ່ສອງ ແລ້ວກະສົ້ມປາໂດນີ້ສາມ. ສ່ວນໃນຖົງນີ້ກະຍັງເນາະ ເຮົາແຍກໄວ້ ຕາມເອື້ອຍບອກ ເອື້ອຍວ່າອັນ ໃຫ້ພໍ່ໃຫຍ່ໝັ້ນນີ້ອັນເດີ ໝົກປາສາມຫໍ່ນີ້ ໜຶ່ງ ສອງ ສາມ ແລ້ວກະສົ້ມປາໂດນີ້ຫ້າຫໍ່ເດີ ເອື້ອຍວ່າ ສອງ ສີ່ ຫ້າ ກະຈຳແນກໄວ້ໃຫ້ແລ້ວເນາະ ແຕ່ວ່າບໍ່ທັນໄດ້ໄປສົ່ງ ຫາກະມາຮອດ ແລ້ວກະແຕ່ງເຂົ້າໃຫ້ແມ່ກິນກ່ອນເລີຍ. ເຂົາເຈົ້າເຮັດແຊບອີ່ຫຼີ ຈຳພໍ່ເຈົ້າເຮັດຂາຍ ເຮັດແຊບເນາະແມ່. ໄຂຊີມດູແມ່ ສົ້ມປາໂດນີ້. ບໍ່ທັນເປັນ. ເປັນແລ້ວ ຖາມນາງນວມ ແມ່ຄ້ານວມວ່າ ແຊບພໍດີກິນ ນາງວ່າ ເປັນແລ້ວ ພໍດີກິນເລີຍວ່າຊະ. ເອົາກິນມາແລ້ວ ຍອມກິນ ຍອມກິນ ໄປກິນມື້ແລງ ຫາກິນບໍ່ໄດ້ເນາະແມ່. ມີຫຼາຍກິນຫຼາຍບໍ່ໄດ້ເດ້ເນາະແມ່ ຕ້ອງຍອມກິນເນາະ. ແມ່ນລະ ຍອມກິນວ່າຊັ້ນ ເອື້ອຍເອີຍ ໄວ້ກິນມື້ແລງລາວວ່າ. ກິນຟຸມເຟືອຍໄດ້ກໍໄດ້ ບໍ່ໄດ້ ຫາກິນບໍ່ໄດ້ລູກເອີຍ. ຈັກຊິໄປຫາຫຍັງເນາະ ໄດ້ແຕ່ກິນ ຫາບໍ່ໄດ້ ເຮັດບໍ່ໄດ້. ກິນກັບເຂົ້າໜຽວ ຖືກແຂ້ວຜູ້ເຖົ້າແລ້ວ ອັນນ່າ ປາຊິວຫັ້ນ. ບໍ່ຊີມບໍ່ຈັກຫໍ່? ບໍ່ ຍອມກິນ ກໍຍັງວ່າຍອມກິນ ບໍ່ ກໍຍັງວ່າຍອມກິນ ກິນເກີນມື້ກໍບໍ່ໄດ້ໄດ໋. ເອົາ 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 ຍອມກໍຍອມຊະຊັ້ນນະແມ່ເອີຍ. ອັນມື້ເຊົ້ານີ້ກໍກິນເຂົ້າກັບສົ້ມຜັກສຽນ ສົ້ມຜັກສຽນເອື້ອຍຫັ້ນແລ້ວ ຊື້ໃຫ້. ມື້ວານນີ້ກະຕຳໝາກຖົ່ວເນາະແມ່ ແລງວານນີ້ເນາະ. ຄືນນີ້ ຄືນນີ້ຊະ ຂອງເຮົາມາຄ່ຳຈົນວ່າມືດ. ຈົນວ່າມືດມາກໍມາຕຳໝາກຖົ່ວອຸຄະລຸກໃຫ້ເພິ່ນກິນ ເພິ່ນວ່າແຊບເດ້ ເພິ່ນວ່າ ຈ້ຳແປະໆ. ອັນທີ່ຈ້ຳນະບໍ່ແມ່ນຫຍັງເດ້ ຫຍ້ຳຕອນບໍ່ໄດ້ ຈ້ຳກິນນ້ຳເອົາ ແຊບເພິ່ນວ່າ. ຍັງບໍ່ແລ້ວເທົ່ານີ້ໄດ໋ພີ່ນ້ອງ ທີ່ເອື້ອຍຊື້ໃຫ້ ດຽວຊິພາມາເບິ່ງ. ນີ້ ຜັກເຕັມໝໍ້ ເອື້ອຍເພິ່ນຊື້ຜັກມາມື້ວານນີ້ ເຊີໄພຂະໜາດເລີຍ ບໍ່ໄດ້ບອກຮອດແມ່ຄອມໃດ໋. ແມ່ ມ່ຄອມເມົາແຕ່ໄປຊ່ວຍວຽກຢູ່ອັນ ງານບຸນຜ້າປ່າຢູ່ໂຮງຮຽນເນາະ ອັນ ມາເຮືອນຈົນມືດແຫຼະ ຈັ່ງຮອດເຮືອນ ພັດພໍດີມາ ພັດວ່າພໍ່ຄອມວ່າມີຜັກບົ້ງໄດ໋ວ່າຊັ້ນ ກໍເລີຍແຊັດຫາເອື້ອຍ ກໍເລີຍມານັບເບິ່ງ ນັບເບິ່ງນີ້ມີຜັກບົ້ງ 25 ມັດ ໃຫ້ແມ່ຕາຫ້າ ໃຫ້ລູກສາວເພິ່ນເນາະ ອັນນາງຄາດີນະກໍຫ້າມັດ ແລ້ວກໍໃຫ້ຫຼານເຂີຍແມ່ຕາຫ້າມັດ ແລ້ວກໍຊິເອົາໄປໃຫ້ນາງຄຳ ອັນ 15 ມັດທີ່ໄລ່ມາຫວ່າງໃດນີ້ ແມ່ຕາເພິ່ນເອົາເມືອແລ້ວເນາະ ມື້ເຊົ້ານີ້ ໃຫ້ເພິ່ນມາເອົາເດ້ ແມ່ຄອມອັນຍັງບໍ່ທັນມີເວລາໄປສົ່ງ ລະໃຫ້ເພິ່ນມາເອົາກ່ອນ ໃຫ້ເພິ່ນເອົາໄປແບ່ງປັນກັນແລ້ວເນາະ ກັບອັນນາງຄາດີ ລູກເອື້ອຍທິບ ກັບອັນຫຼານເຂີຍເພິ່ນ ສ່ວນທີ່ເຫຼືອນີ້ 15 ເນາະ 15 15 ເອົາອອກ 25 ເອົາອອກໄປລະ 15 ກໍເຫຼືອຢູ່ 10 ມັດ 10 ມັດນີ້ ອັນເອື້ອຍວ່າອັນໃຫ້ນາງຄຳເນາະ ໃຫ້ນາງຄຳນະສາມມັດເດີວ່າຊະ ສາມມັດກັບ ຮອບແລງແມ່ຄອມຈັ່ງຊິໄປສົ່ງໃຫ້ເນາະ ສ່ວນທີ່ເຫຼືອຈາກສາມມັດນະແມ່ນອັນ ໄວ້ໃຫ້ແມ່ຄອມອັນຜັດໃສ່ໄຂ່ກິນ ເອື້ອຍວ່າ ໂອ້ຍ ຂອບໃຈຫຼາຍໆ ເອື້ອຍເອີຍ ຈັກຜັກຈັກໝີ່ ຈັກແນວຢູ່ແນວກິນ ປູປານານ້ຳເນາະ ຊື້ມາແບ່ງປັນໃຫ້ນ້ອງໃຫ້ນຸ່ງກິນ ຍັງບໍ່ແລ້ວອີກໄດ໋ພີ່ນ້ອງເອີຍ ສຳລັບນາງຄຳນະ ຍັງມີເຊີໄພອຸປະກອນທຳມາຫາກິນຂອງນາງອີກໄດ໋ ຖ້າຕິດຕາມໃນອັນຄລິບໄປສົ່ງອັນຜັກບົ້ງໃຫ້ນາງຄຳເດີພີ່ນ້ອງ ມີແນວເຊີໄພນາງ ລາຍງານເອື້ອຍມື້ວານນີ້ວ່ານາງຄຳເພິ່ນຕ້ອງການອັນນັ້ນເດີເອື້ອຍວ່າ ເອື້ອຍກໍເອົາຈັດໄປເລີຍວ່າຊັ້ນ ກໍຈັດໃຫ້ນາງຄຳຄັກແນ່ເນາະ ຕິດຕາມຮັບຊົມຄລິບຕໍ່ໄປເດີພີ່ນ້ອງ ກໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບໄອລູຫຼາຍໆເດີ ຈາກ USA ຊື້ຜັກບົ້ງໃຫ້ ຊື້ອັນຫໍ່ສົ້ມປາ ແລ້ວກໍຊື້ໝົກປາຊິວໃຫ້ ປາຊິວປາລວມຫັ້ນແຫຼະພຸ້ນ ທາງໃນນະກໍກິນຂະລຸກຂະລຸຍຢູ່ພຸ້ນ ພຸ້ນນະ ກິນຢູ່ວັບໆຢູ່ພຸ້ນໃນພຸ້ນ ກໍຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆເດີ ລວຍແລ້ວລວຍອີກ ລວຍເລື້ອຍໆໄປ ຂາຍປະກັນໄພກໍໃຫ້ໄດ້ລູກຄ້າຫຼາຍໆເນາະ ຝາກກົດໄລກົດແຊກົດຕິດຕາມຊ່ອງຕຳຫຼວດສຸວັນຢູ່ຕ່າງແດນແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນເນາະ. ສຳລັບຄລິບໜ້ານີ້ແມ່ຄອມຊິເອົາອັນຫໍ່ສົ້ມປາກັບອັນໝົກປານີ້ໄປສົ່ງໃຫ້ພໍ່ໃຫຍ່ໝັ້ນ ແລ້ວກໍຊິເລີຍໄປຫານາງຄຳ ເອົາອັນອຸປະກອນທຳມາຫາກິນໄປເຊີໄພນາງ ພ້ອມເອົາຜັກບົ້ງໄປສົ່ງເນາະ. ຂໍພອນອັນປະເສີດໃຫ້ລູກໃຫ້ຫຼານແດ່ ໃຫ້ລູກສາວລູກຊາຍໃຫຍ່ແມ່ແດ່. ອ້າວ ນາງເອີຍ ກິນເຂົ້າວາບໆ ກໍຊິໃຫ້ພອນ ຊິແຖມພອນໃຫ້ຫຼາຍອັນເບິດທຸກຢ່າງເດີລູກເອີຍ. ຄວາມເຈັບເຈົ້າຊິໄດ້ ຄວາມໄຂ້ຢ່າມີ ໃຫ້ເຈົ້າເຮັງໆລວຍໆ ໃຫ້ໂຊກດີ ເທິງຜົວເທິງເມຍ ໃຫ້ໝັ້ນໃຫ້ຍືນ ເບິ່ງນາຍເຖົ້າຕໍ່ໄປອີກ. ອ້າວ ເບິດເທົ່ານີ້ແຫຼະ. ຂອບໃຈ ຂອບໃຈ. ເອົາເດີ ເອື້ອຍກັບອ້າຍເອີຍ ຊິປິດຄລິບແລ້ວໄດ໋ບາດນີ້ ກັບ FC ເບິດສູ່ຄູ່ສູ່ຄົນ ອັນພົບພໍ້ກັນຄລິບໜ້າເນາະ. ຜູ້ເວົ້ານີ້ກໍຄືສຽງງ່ອຍໆ ຄືບໍ່ມີກຳລັງໃຈ ບໍ່ຈັກແນວເວົ້າເນາະ. ອັນດີໃຈເອື້ອຍອ້າຍເພິ່ນຊັບພອດ ຊື້ແນວຢູ່ແນວກິນໃຫ້ຕະຫຼອດມາ ຈັກຊິວ່າຈັ່ງໃດ ບໍ່ຈັກແນວເວົ້າເລີຍ. ອັນຄວາມອັນນ້ຳໃຈເອື້ອຍກັບອ້າຍຫັ້ນນາ ແນວຢູ່ແນວກິນຢູ່ໃສກໍຊື້ມາໃຫ້ ຊື້ຝາກມາໃຫ້. ອັນນີ້ກໍບໍ່ໄດ້ແມ່ນມາແຕ່ຂອງໃກ້ໄດ໋ນີ້ພີ່ນ້ອງ ມາແຕ່ອັນສະຫວັນພຸ້ນໄດ໋ນີ້. ຫົວສີໄຄບໍ່ ຫຼືຜັກ? ແນວເພິ່ນຫຍ້ຳບໍ່ແຫຼກເດ້ ເພິ່ນປ້ອນວັບໆ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີ. ໂອ້ຍ ຜູ້ເຍືອງໄຟກະກາງເວັນກະເຍືອງໄຟ ເຍືອງເຮັດຫຍັງ? ຮະ? ເຍືອງເຮັດຫຍັງ? ທ້າວລວຍ ໂຮ ຜູ້ໄປເຢື້ອງໄຟໃຫ້ແມ່ເຖົ້າ ຜູ້ໄປ ຜູ້ລາວກິນເຂົ້າໄປ. ບໍ່ໄດ້ ບໍ່ໄດ້ ຕາ ວ້າຍ ຕາຊິບອດ ຕາຊິບອດກວ່າເກົ່າ ຢ່າເອົາມາໄດ້. ເຢື້ອງໃສ່ແນວກິນພຸ້ນ ຢ່າໄປເຢື້ອງໃສ່ໜ້າແມ່ເຖົ້າກໍ ໂອ້ຍ ບັກຫຳ.